ສະຫວັດດີຄັບ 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 ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ວັນນີ້ເປັນວັນທີ 23 ພຶດສະພາຄົມ ປີ ພ.ສ. 2568. ມື້ນີ້ກໍບ່າວຕົ້ນຢູ່ທີ່ເຕົາປູນນະທຸກຄົນເນາະ ມາຫາພີ່ຫານ້ອງ ແລ້ວກໍມາກັບນ້ອງຊາຍເພິ່ນ ບ່າວຍອດ. ສະຫວັດດີຄັບບ່າວຍອດ. ສະຫວັດດີຄັບ. ສະຫວັດດີຄັບ ສະຫວັດດີຄັບ. ສະຫວັດດີຄັບ. ມື້ນີ້ນັ້ນ ອ້າຍຢາກມາຖາມເຈົ້ານະ. ຖາມຫຍັງອີກບາດນີ້? ເຈົ້າອາຍຸຈັກປີແລ້ວຕອນນີ້? 30 ແລ້ວ. 30 ແລ້ວ. ຄືວ່າແຕ່ກ່ອນນີ້ ຄືບ້ານເຮົາເປັນບ້ານທີ່ສະຫງົບເນາະ ເປັນບ້ານທີ່ບໍ່ມີເລື່ອງວຸ່ນວາຍ ບໍ່ມີເລື່ອງປຸ້ນ ບໍ່ມີເລື່ອງຂ້າ ບໍ່ມີເລື່ອງອີ່ຫຍັງ ບ້ານເຮົາແຕ່ກ່ອນບໍ່ລະ? ແມ່ນ ໆ. ແຕ່ທຸກວັນນີ້ເຈົ້າວ່າເປັນຈັ່ງໃດ? ທຸກວັນນີ້ຮະ? ບໍ່ ຖາມແຕ່ກີ້ມີແບບວ່າ ມັນກໍມີປົກກະຕິນະ ບໍ່ຢາກຄິດວ່າ ແຕ່ວ່າປັດຈຸບັນນີ້ຄືມັນ ໂລກອອນລາຍອະ ມັນເຮັດໃຫ້ຄົນນີ້ເຫັນໄດ້ຫຼາຍຂຶ້ນ ໃນແຕ່ລະມຸມແຕ່ລະມຸມຫັ້ນນະ. ເພາະວ່າສະໄໝກ່ອນຄືຖາມວ່າມີບໍ່ ເພາະວ່າບ້ານເຮົາມັນບໍ່ມີໄອ້ໂລກໂຊຊຽວເນາະ ບໍ່ມີທີວີຫັ້ນນະ ມັນກໍມີນັ້ນແຫຼະ. ບໍ່ມີຂ່າວ. ແມ່ນໆ. ບໍ່ມີສຳນັກຂ່າວ. ແມ່ນ. ຄືປັດຈຸບັນນີ້ນະ ແບບວ່າມັນມີ ແບບວ່າເທັກໂນໂລຢີມັນກໍພັດທະນາຂຶ້ນນະ ມັນມີແບບວ່າໄອ້ໂລກໂຊຊຽວມາກຂຶ້ນ ເຮົາກໍເຫັນໃນສິ່ງທີ່ເຮົາບໍ່ເຄີຍເຫັນນະ. ຄືອາດຈະແບບວ່າ ບໍ່ວ່າຈະເປັນຄົນຂີ້ເຫຼົ້າເມົາຢາວ່າຊັ້ນຊະ ມັນກໍມີຫຼາຍຂຶ້ນນະ ຫຼາຍຂຶ້ນ ບໍ່ໄດ້ຫຼາຍຂຶ້ນນຳວ່າ ມັນໃຫ້ທຸກຄົນໄດ້ເຫັນນະ. ປົກກະຕິຄືຈະ ຖ້າຫາກວ່າມີຄົນຂີ້ລັກກໍຈະເຫັນແຕ່ໃນໝູ່ບ້ານ. ແຕ່ກ່ອນນະນະ. ແມ່ນ. ໂລກຍັງບໍ່ກວ້າງ. ແມ່ນໆໆ. ແຕ່ບາງຄົນບອກວ່າປະເທດລາວນີ້ເປັນປະເທດທີ່ສະຫງົບ ແບບວ່າບໍ່ມີແບບວ່າປຸ້ນຈີ້ ບໍ່ມີຂ້າ ບໍ່ມີຫຍັງກັນ ບໍ່ມີຂີ້ລັກ ບໍ່ມີອີ່ຫຍັງ. ມັນກໍມີນະ. ແຕ່ຕົກມາປີນີ້ແຮ່ງຫຼາຍຂຶ້ນເດ້ເນາະ. ນີ້ຄືເຫດການນີ້ນະ ຢາກໃຫ້ເຈົ້າເບິ່ງນະນີ້ເນາະ ໃຫ້ FC ເບິ່ງນຳກັນເລີຍທຸກຄົນເນາະ. ນີ້ເນາະ ນີ້ນະ ບ່າວຍອດ ນີ້ຄືຄລິບນີ້ເນາະ ຄລິບນີ້ຄືໂຈນເນາະ ປອມຕົວເປັນຕຳຫຼວດລາວ. ບໍ່ຮູ້ວ່າຕຳຫຼວດຫຼືວ່າໂຈນນະ ແຕ່ໃສ່ຊຸດຕຳຫຼວດເກົ້າຄົນເນາະ ໄປປຸ້ນ ແລ້ວກໍເງິນຫຼາຍເຕີບທຸກຄົນ ເງິນບາດກໍຫຼາຍແສນ ແລ້ວກໍເງິນໂດລາອີກນະ. ນີ້ເຫດການນີ້ຄືເກີດຂຶ້ນນະຄອນຫຼວງວຽງຈັນເນາະທຸກຄົນ ເກີດຂຶ້ນທີ່ນະຄອນຫຼວງວຽງຈັນ. ອັນນີ້ຄືຊຸດຕຳຫຼວດລາວເດີທຸກຄົນ ຕຳຫຼວດລາວເນາະ ທີ່ໄປປຸ້ນບ້ານເຂົາເນາະ. ອັນນີ້ຄືກາງວັນເດ້ນີ້ ກາງວັນຄືກາງເວັນເດ້ທຸກຄົນເນາະ ຄືກ້າແຮງ. ບາງຄົນນະວ່າບ້ານເຮົານີ້ແບບວ່າສະຫງົບ ບໍ່ມີການປຸ້ນການຈີ້ ແຕ່ວ່າເລື່ອງລັກເລັກຂະໂມຍນ້ອຍ ຄືວ່າລັກລົດນີ້ ຄືວ່າຂະໂມຍລົດມໍໄຊນີ້ທຸກມື້ເດ້ ທຸກມື້. ແມ່ນໆ. ກໍຄືບ້ານເຮົາອະ ຖ້າວ່າມີ ມັນມີຢູ່ແລ້ວລະ. ຄືບ່າວຍອດຍັງເວົ້າໄປເບື້ອງຕົ້ນນັ້ນແຫຼະ ມັນກໍແບບວ່າ ເຮົາອະ ທີແລກອະ ເປັນຫຍັງເຮົາຈັ່ງວ່າບໍ່ມີ ເຮົາບໍ່ໄດ້ເຫັນເດ້ ບໍ່ໄດ້ມີສື່ມວນຊົນ ບໍ່ໄດ້ມີນັກສຳນັກຂ່າວຄືຝັ່ງໄທເດ້. ຄືວ່າເດືອນນີ້ກໍຄືແບບ ຜົວນີ້ສັງຫານເມຍນີ້ກໍສອງຄົນແລ້ວໃດ໋ ເດືອນນີ້ ຄືຢູ່ສະຫວັນນະເຂດກໍຄົນໜຶ່ງ ຜົວກໍຕຸ້ຍ ເມຍກໍຕຸ້ຍເນາະ ສັງຫານກັນນະ ແບບວ່າໄປພ້ອມກັນຫັ້ນນະ ວ່າງ່າຍໆຊະ ແລ້ວກໍຢູ່ວຽງຈັນອີກ ແລ້ວກໍເນາະ ຄືຂ່າວຄາດຕະກຳ ຄືບ້ານເຮົາກໍມີຢູ່ເລື້ອຍໆ ແຕ່ວ່າເປັນຫຍັງຄືບໍ່ອອກຂ່າວ ຄືວ່າບ້ານເຮົານະ ຂ່າວຊ່ອງຫຼັກໆ ຫຼືວ່າຂ່າວໃຫຍ່ໆ ມັນບໍ່ໄດ້ມີຫຼາຍ. ອາໄສຄືເຮົາເຈົ້າຂ້ອຍນີ້ເປັນຂ່າວແມ່ນບໍ່? ເຮົາເຈົ້າຂ້ອຍ ເຮົາມີເລື່ອງເຮົາເອົາມາໂພສໃນໂລກໂຊຊຽວ. ອັນຄືທີ່ເຮົາເຫັນນີ້ມັນບໍ່ໄດ້ແມ່ນຂ່າວຄືຝັ່ງໄທເນາະ ບໍ່ໄດ້ຂ່າວ ບໍ່ແມ່ນ ເປັນຊ່ອງດັງໆ ຊ່ອງເປັນທາງການ ວ່າງ່າຍຊະ. ແມ່ນໆໆ ຄືສ່ວນຫຼາຍກໍຈະເຫັນແຕ່ ອອນລາຍ ແບບໂລກໂຊຊຽວ ລົງຊື່ໆ ອອນລາຍຊື່ນະ. ລູກສາວກໍໄຫ້ ລູກສາວກໍໄຫ້ ຢາກກິນນົມ. ບ່າວຍອດກໍຫຼິ້ນກາຕູນ ພໍແຮງມີແຕ່ປັ່ນປ່ວນ. ຖືວ່າບ້ານເຮົາກໍຖືວ່າບໍ່ໄດ້ສະຫງົບເນາະ ຄືທີ່ວ່າເນາະ ຄືບໍ່ໃຫ້ວຸ່ນວາຍເດ້ບ້ານເຮົາທຸກມື້ນີ້ນະ. ວຸ່ນວາຍ. ແຕ່ວ່າຄືເວົ້າຫັ້ນລະ ມັນກະເຮັດໃຫ້ເຮົາເຫັນໄດ້ຫຼາຍດ້ານນະ. ຄືປະເທດໄທເຮົາເປັນຫຍັງເຮົາຈັ່ງວ່າ ຫຼາຍຄົນວ່າ ໂອ້ຍ ປະເທດໄທນີ້ເປັນຕາຢ້ານ ຕາຢ້ານ ເພາະວ່າປະເທດໄທເປັນປະເທດທີ່ແບບວ່າຂາຍຂ່າວເນາະ ເພິ່ນຂາຍຂ່າວແບບວ່າ ຄືຢ່າງເລື່ອງບໍ່ດີອະ ເພິ່ນບໍ່ໄດ້ເກັບໄວ້ເດ້. ຄືປະເທດໄທເປັນປະເທດທີ່ເວົ້າຄວາມຈິງ. ແມ່ນ. ເຖິງວ່າຊິຊົ່ວກໍຂ່າວ ເຖິງວ່າຊິດີກໍຂ່າວ ງູເຫຼືອມເຂົ້າບ້ານກໍຂ່າວນະ ດຽວນີ້ນະ. ແມ່ນໆ. ແມວອອກລູກ 10 ໂຕເພິ່ນກໍຂ່າວ ປະເທດໄທນະ ເພິ່ນບໍ່ໄດ້ປົກປິດໄດ້ ອັນສິ່ງທີ່ບໍ່ດີອະ ເຂົ້າໃຈບໍ່? ສິ່ງທີ່ບໍ່ດີເພິ່ນແຮ່ງເອົາອອກມາ ເພື່ອບໍ່ໃຫ້ຄົນເຮັດຕາມ ແລ້ວກໍເອົາມາປັບປຸງແກ້ໄຂ. ແບບວ່າຢາກໃຫ້ເບິ່ງວ່າສິ່ງນີ້ມັນດີ. ແມ່ນ. ເນາະ ສິ່ງນີ້ມັນບໍ່ດີ ບໍ່ຄວນເຮັດ ກໍເອົາມາໃຫ້ເບິ່ງເນາະ. ຄືບາງທີບາງປະເທດນີ້ນະ ເລື່ອງຂ່າວນະ ແບບເລື່ອງຂ່າວເລື່ອງຫຍັງນີ້ ແບບວ່າຂ່າວທີ່ບໍ່ດີນີ້ ຖ້າບໍ່ ປະຊາຊົນບໍ່ທັກທ້ວງກໍເປັນເດືອນພຸ້ນຍັງໄດ້ອອກມາ ອອກມາຖະແຫຼງຂ່າວນະ ບາງປະເທດນະ. ບາງໃສ ບາງໃສ ບາງປະເທດ ຈັກວ່າຈັກບາງປະເທດໃດເນາະ ຢູ່ໃນໂລກຫຼາຍປະເທດອະ ບາງປະເທດຫຍັງວະ. ບໍ່ແມ່ນໃນບ້ານເຮົາ. ບໍ່ຮູ້ ບາງປະເທດກໍແລ້ວ ຄິດເອົາລະ ບາງປະເທດຫຍັງວະ. ຢູ່ໃນໂລກໃບນີ້ມີຈັກປະເທດພີ່ນ້ອງ? ຢູ່ໃນໂລກໃບນີ້ມີກີ່ປະເທດເນາະ? 100 ກວ່າ. ຄືບໍ່ຕົ້ນເວົ້າ ມີບາງປະເທດ. ໂອ້ 100 ກວ່າ ມີແຕ່ບາງປະເທດ. ມີແຄ່ບາງປະເທດ. ຄືປະເທດໄທນີ້ ຂ້ອຍເຫັນອັນສາວອັນນັ້ນ ໄປຊື້ນ້ຳເຕົ້າຫູ້ ຄອດລູກຢູ່ໃນໜ້າຮ້ານຂາຍນ້ຳເຕົ້າຫູ້ ອອກຂ່າວ. ອໍ. ເຈົ້າເຫັນແຫຼະ ເຫັນນະ ອອກຂ່າວມື້ນັ້ນນະ. ເອົາ ຢູ່ບ່ອນໄປສົ່ງນ້ຳແຂງແມ່ນແຫຼະ. ເອີ. ເອີ ບ່ອນ ກໍທຸກມື້ກໍຍ່າງຜ່ານ ຢູ່ສາມັກຄີແມ່ນນະ. ເອີ ຍ່າງຜ່ານຮ້ານຂ້ອຍທຸກມື້ຢູ່ ທຸກມື້ນີ້ກະ. ອໍ. ຄອດ ໄປຊື້ນ້ຳເຕົ້າຫູ້ກໍຄອດຢູ່ຫັ້ນເລີຍ ແບບພວກອັນພະນັກງານຂາຍນ້ຳເຕົ້າຫູ້ກໍຄືເປັນແພດປະຖົມພະຍາບານຢູ່ຫັ້ນເລີຍ. ອໍ. ເຂົາຊ່ອຍກັນຢູ່ຫັ້ນເລີຍ ກໍອອກຂ່າວອະ. ເນາະ ຄົນຄອດລູກກໍສື່ຂ່າວ. ຂ່າວ ຄືປະເທດໄທນະເວົ້າຄວາມຈິງອະ. ເອີ ສິ່ງໃດທີ່ບໍ່ດີຄືເວົ້າ ສິ່ງໃດດີຄືເວົ້າ. ຄືບ້ານເຮົາສ່ວນຫຼາຍ ຖ້າຫາກບໍ່ແມ່ນເລື່ອງໜັກໆອີ່ຫຼີກໍຈະບໍ່ອອກຂ່າວນະ. ໜັກແຮງບໍ່ອອກຂ່າວບ້ານເຮົາ ຈົນຜູ້ລະ ບ້ານເຮົາຈົນຖືກເຂົາດ່າແລ້ວຍັງອອກຂ່າວອະ ຖືກດ່າເລີຍ. ທີ່ອອກຂ່າວຊຸມື້ນີ້ນະ ຄືແບບໂຈນປອມເປັນຕຳຫຼວດໄປປຸ້ນເກົ້າຄົນນີ້ນະ ຄືວ່າສື່ອອນລາຍເດ້ນີ້. ອໍ ບໍ່ໄດ້ແມ່ນຂ່າວຈິງ. ບໍ່ຕົ້ນບໍ່ຮູ້ເລີຍວ່າຂ່າວສື່ອອນລາຍ ແຕ່ມັນຂ່າວຈິງ ແຕ່ສື່ອອນລາຍເອົາອອກມາໂພສ. ບໍ່ນະ ເວົ້າເພິ່ນຊ່ອງຈິງນະ ແບບຊ່ອງໃຫຍ່ໆ ຊ່ອງແບບ ບໍ່ຮູ້ ບໍ່ຕົ້ນບໍ່ຮູ້ເລີຍວ່າບ້ານເຮົາມີຊ່ອງຈິງບໍ່ ບໍ່ຕົ້ນບໍ່ຮູ້. ຊ່ອງຫຍັງບ້ານເຮົາຊ່ອງຈິງມີບໍ່ເຮີ້ຍ? ເອົ້າ ຊ່ອງນັ້ນແຫຼະ ກໍຊ່ອງ 7 ຊ່ອງ 3 ນັ້ນແຫຼະ. ບໍ່ມີນະຊ່ອງ 7 ບ້ານເຮົາ ຊ່ອງ 7 ກໍຂອງໄທເຮີ້ຍ. ບໍ່ ຊ່ອງ 3 ລາວເດ້. ບໍ່ຮູ້ເດ້ ບໍ່ຕົ້ນບໍ່ຮູ້ເດ້ ບໍ່ຕົ້ນບໍ່ຮູ້ວ່າບ້ານເຮົາມີຊ່ອງຂ່າວຊ່ອງຫຍັງ ບໍ່ຮູ້ ຊ່ອງທີວີ ບໍ່ຮູ້ ຊ່ອງຫຍັງ ແຕ່ວ່າຄືວ່າກໍຈະມີຊ່ອງ 7 ກໍມີຊ່ອງ 3 ຊ່ອງຫຍັງ. ຄືບໍ່ຕົ້ນເບິ່ງຢູ່ບ້ານກໍ ບໍ່ຕົ້ນເມືອຫາພໍ່ບໍ່ຕົ້ນ ພໍ່ບໍ່ຕົ້ນກໍເບິ່ງແຕ່ສຳຫຼວດໂລກ ເວົ້າພາສາໄທ ແລ້ວກໍເບິ່ງມວຍເຈັດສີ ພໍ່ບໍ່ຕົ້ນເບິ່ງອະ. ບໍ່ຕົ້ນກໍບໍ່ຮູ້ ບໍ່ຕົ້ນມາຢູ່ປະເທດໄທດົນເນາະ ບໍ່ຮູ້ເດ້ວ່າບ້ານເຮົາມີຊ່ອງຂ່າວຊ່ອງຫຍັງບໍ່. ບໍ່ຕົ້ນ ບໍ່ຈັດກໍບໍ່ຮູ້ ບໍ່ຕົ້ນກໍບໍ່ຮູ້. ບໍ່ຮູ້ ບໍ່ຕົ້ນບໍ່ຮູ້ວ່າມີຊ່ອງຂ່າວບໍ່ບ້ານເຮົາ ມີຊ່ອງທີວີບໍ່ບ້ານເຮົາ. ບັດນີ້ຂ່າວໄທແລ້ວເຮົາຮູ້ເບິດເນາະ. ຮູ້ໃດ ເອີ ຄືວ່າບໍ່ຕົ້ນເມືອນີ້ ເຫັນພໍ່ບໍ່ຕົ້ນແບບນອນຕີ 1 ຕີ 2 ພໍ່ບໍ່ຕົ້ນກໍເບິ່ງມວຍ ມວຍໄທ ເບິ່ງສຳຫຼວດໂລກພາກໄທ ແບບໄປເຮືອນອ້າຍບໍ່ຕົ້ນອີກ ກໍເບິ່ງຂ່າວຊ່ອງເຈັດສີ ເບິ່ງທ່ຽງວັນທັນເຫດການ. ບໍ່ມີໄອ້ຊ່ອງ ເບິ່ງຂ່າວສາມມິຕິ. ບໍ່ມີ ແບບວ່າຕື່ນຂຶ້ນມາລະ ສະບາຍດີ ມາພົບກັບ ບໍ່ເຫັນ ບໍ່ເຫັນ. ມາພົບກັບນັກຂ່າວຊ່ອງວັນເນາະ ສົມມຸດວ່ານະເນາະ ຊື່ທ້າວພຸດທະໄຊ ສີຫາວົງ ສົມມຸດວ່າ. ບໍ່ ຄົນລາວມັນແບບນີ້ໄດ໋. ບໍ່ຕົ້ນບໍ່ຮູ້ ບໍ່ຕົ້ນບໍ່ເຫັນ. ອໍ ບໍ່ເຫັນໃດ໋. ຄັນຄືໄທມັນກໍ ໂອ້ຍ ແບບວ່າມັນກໍເວົ້າກໍຕ່າງຫາກ ຊື່ພາສາໄທນະ. ແມ່ນໆ ແຕ່ວ່າບໍ່ຕົ້ນ ອັນນີ້ຄືບໍ່ຕົ້ນບໍ່ຮູ້ນີ້ພີ່ນ້ອງ ວ່າມີຊ່ອງທີວີລາວບໍ່ ຊ່ອງຂ່າວລາວບໍ່. ໄອ້ຊ່ອງນັ້ນບໍ່ແມ່ນຊ່ອງເດີ ບ່ອນຊ່ອງໄອ້ ບ່ອນບໍ່ຕົ້ນອອກມາເວົ້າແລ້ວ ຕົ້ນອອກຊ່ອງຂ່າວເດ້. ບໍ່ຕົ້ນບໍ່ຮູ້ວ່າຂ່າວອອນລາຍຫຼືຂ່າວຈິງອັນນັ້ນນະ ບໍ່ຕົ້ນບໍ່ຮູ້ວ່າຊ່ອງຂ່າວອອນລາຍຫຼືຂ່າວຫຍັງອັນນັ້ນນະ. ຂ່າວຈິງແຫຼະແບບນັ້ນ. ຈິງບໍ່ອັນນັ້ນນະ? ໄອ້ສິ່ງທີ່ບ່ອນບໍ່ຕົ້ນອອກມາເວົ້າພາສປອດເດ້. ເອີ ບໍ່ຕົ້ນນະເຄີຍອອກຊ່ອງຂ່າວລາວ. ເອີ ນັ້ນແຫຼະທີ່ຮູ້ ບໍ່ຈັກກໍຮູ້ແຕ່ນັ້ນນະ. ໂອ້ ຄືຄົນເຮົາມັນບໍ່ຮູ້ມັນບໍ່ຜິດບໍ່ທຸກຄົນ ກໍເຮົາບໍ່ຮູ້ອະ ແມ່ນບໍ່ອາຈານ? ແມ່ນ ໆ. ເອີ ບາງຄົນຖາມວ່າ ເອີ ບ້ານເຈົ້ານີ້ມີຊ່ອງຂ່າວບໍ່ ຫຼືວ່າມີຊ່ອງທີວີເປັນຂອງບ້ານເຮົາເອງບໍ່? ບໍ່ຕົ້ນບໍ່ຮູ້ອະ. ຄັນວ່າຂ່າວ ບໍ່ຈັກຮູ້ແຕ່ລາວສະຕາແຫຼະ. ໄອ້ທີ່ໄອ້ບ່າວຕົ້ນອອກເດ້. ຄົນເບິ່ງຫຼາຍຢູ່ບໍ່ ຄົນເບິ່ງ? ຫຼາຍຢູ່ເດ້. ອັນແບບວ່າຂ່າວຊົ່ວໂມງໜຶ່ງປະມານ 10 ຄົນ 10 20 ຄົນ. ບໍ່ ໄອ້ສະເພາະຄລິບບ່າວຕົ້ນນະ. ສະເພາະຄລິບບ່າວຕົ້ນລົງນະ ແມ່ນ ເຂົາເບິ່ງຫຼາຍ. ແມ່ນ ຄົນ ແຕ່ວ່າປັດຈຸບັນເດ້ ແຕ່ວ່າທຸກມື້ເດ້ ທຸກມື້ເດ້. ບໍ່ຮູ້ ກໍບໍ່ໄດ້ຫຼາຍ. ຄືບ່າວຕົ້ນກໍເຫັນຜ່ານໆ ຄືຄົນເບິ່ງມີສີ່ຫ້າຄົນໜຶ່ງຄົນເບິ່ງ. ນັກຂ່າວນະ. ຈັກແລ້ວ ຄົນເບິ່ງຢູ່ໃນແບບເຂົາໄລຟ໌ສົດແມ່ນຫຍັງຫະ. ອໍ. ບໍ່ແມ່ນຊ່ອງຈິງຫຼືຊ່ອງປອມເຂົາອັນນັ້ນນະ. ບໍ່ຮູ້. ຄືວ່າມີເນາະ ບ້ານເຮົາກໍເນາະ. ມີຊ່ອງດຽວບໍ່? ໂອ້ຍ ບໍ່ຮູ້ເດ້ ອັນນີ້ມາຢູ່ໄທດົນແລ້ວໃດ໋. ເອີ ບໍ່ຮູ້ ອັນນີ້ກໍຮູ້ແຕ່ລາວສະຕາ. ມາຢູ່ໄທດົນແລ້ວໃດ໋ ບໍ່ຮູ້ໃດ໋ ບໍ່ຄືບ່າວຕົ້ນບໍ່ຮູ້ໃດ໋. ກໍເພິ່ນຢາກພິມເຂົ້າກໍອອກມາແລ້ວລາວສະຕາ ເພາະວ່າສົມມຸດວ່າ FC ເພິ່ນຢາກເຂົ້າໄປເບິ່ງ. ໂອ້. ພິມເຂົ້າໃນເຟສບຸກເນາະ ແອັບ ແລ້ວກໍຢູທູບ ກໍຈະເຫັນເລີຍ. ໄອ້ມີຊ່ອງດຽວ. ສະແດງວ່າບ້ານເຮົາກໍມີຊ່ອງຂ່າວເນາະ. ຊ່ອງຂ່າວ ແຕ່ບໍ່ໄດ້ສຳຫຼວດເດ້ ເບິ່ງຊ່ອງຂ່າວກໍເອົາຈາກເຮົາເອົາໄປເຮັດຂ່າວ. ເ ໂອ້ ເອົາຈາກແບບວ່າຄົນມາທຳງານນີ້ນະ ຫຼືວ່າຄົນທີ່ແບບວ່າເພິ່ນໂພສລົງນະ. ບໍ່ໄດ້ມີເດ້ນັກຂ່າວຄືຢູ່ໄທນະ ບໍ່ຍອດ ຢູ່ຕ່າງຈັງຫວັດນະ ຈະມີປ້າຍຂອງຄໍເດ້. ນັກຂ່າວຢູ່ໄທເພິ່ນປ້າຍຂອງຄໍ. ແມ່ນ ປ້າຍຂອງຄໍ ແລ້ວກໍສົມມຸດວ່າເປັນງານວັດບໍ່ ງານບວດ ງານແຕ່ງ ເພິ່ນກໍໄປ ໄປຊິໄປ. ແມ່ນ. ເພິ່ນກໍໄປແບບລໍທຳຂ່າວເລີຍ. ແມ່ນໆ ໆ ແບບວ່າທັນເຫດການເລີຍ. ແມ່ນ ຄືບ້ານເຮົາລະຕ້ອງເຂົາໂພສລົງເຟສກ່ອນໄດ໋ ຈັ່ງເຮັດຕາມຫຼັງ. ໂອ້ ອັນນະ ມັນບໍ່ໄດ້ມີນັກຂ່າວ. ເພິ່ນຫຍັງ ເພິ່ນບໍ່ໄປບໍ່ບ້ານເຮົາ ຫຼືຈັ່ງໃດ? ເພິ່ນບໍ່ທັນເຫດການບໍ່ ຫຼືຈັ່ງໃດ? ຢູ່ວຽງພຸ້ນເນາະ ຢູ່ວຽງ ແລ້ວກໍໄອ້ຢູ່ສະຫວັນນະເຂດພຸ້ນ. ເອົາ ຄືຢູ່ປະເທດໄທເນາະ ເຫດການທີ່ເກີດຂຶ້ນທີ່ ອີຫຍັງ ຍະລາ ກໍອອກຂ່າວຢູ່ກຸງເທບພີ້. ອ້າວ ກໍເພິ່ນມີເຈົ້າໜ້າທີ່ນະ ຝັ່ງໄທນະ. ເອົາ ຄືບ່າວຕົ້ນເນາະ ທຳງານໃຫ້ບໍລິສັດນີ້ ເອົາ ບໍ່ຂໍເອີ່ຍຊື່ແລ້ວກັນ ບໍລິສັດນີ້ກໍຄືຈະເປັນບໍລິສັດເຈົ້າເດ້ ນັກຂ່າວນະ ນັກຂ່າວກໍ ມັນກໍຄື ຄືວ່າມີທຸກບ້ານ ວ່າງ່າຍຊະ. ແມ່ນ ມີທຸກເຂດ ມີທຸກເຂດ ນັກຂ່າວນະຈະມີທຸກເຂດ. ຖ້າທຳສື່ມວນຊົນຊ່ອງອະໄລ ພວກເນີ້ຍ ຊ່ອງນັ້ນຊ່ອງນັ້ນ ເຂົາກໍເວົ້າປະມານນັ້ນ ມີທຸກເຂດອະ ນັກຂ່າວ. ບາງຄົນກໍຢູ່ໃນພື້ນທີ່ເລີຍ ເຫັນໄໝ? ໂອ້ ໂອ້ ຄຸນ ສະຫວັດດີຄັບ ວັນນີ້ມາພົບກັບຜົມເນາະ ນາຍຍອດ ນາຍຍອດດອກຈຳປາ ເຫັນໄໝ? ວັນນີ້ເນາະ ອັນນັ້ນ ນາຍຍອດມາລາຍງານຕົວ ມີເຫດການນ້ຳຖ້ວມທີ່ຈັງຫວັດລະຍາ ລະ ໂອ້ ຫຍັງເນາະ ສົມມຸດວ່ານະ. ໂອ້ ຄືສະແດງວ່ານັກຂ່າວບ້ານເພິ່ນມີທຸກໝູ່ບ້ານເນາະ. ແມ່ນ ມີ ບໍ່ແມ່ນມີທຸກອຳເພີເນາະ ມີທຸກໝູ່ບ້ານເລີຍ. ຄືມັນເປັນອັນນີ້ ຄືຖາມວ່ານັກຂ່າວ ນັກຂ່າວກໍແມ່ນແບບວ່າຕົວແທນຫັ້ນນະ ກໍເປັນນັກຂ່າວ ຫັ້ນແຫຼະ ກໍເປັນນັກຂ່າວແລ້ວ ອັນນັ້ນແຫຼະນັກຂ່າວ. ຄັນຄືເຮົາເຈົ້າຂ້ອຍນີ້ ໃຫ້ໄປຈັບໄມແບບລາຍງານຂ່າວ ມັນຊິໄດ້ອາຈານ? ມັນກໍຕ້ອງຮຽນ. ບໍ່ໄດ້ ບ່າວຕົ້ນກໍຕ້ອງໃສ່ເກີບບູດແຫຼະ ສົມມຸດນ້ຳຖ້ວມເນາະ ນ້ຳຖ້ວມນົນທະບູລີ ລົງພື້ນທີ່ເລີຍ. ແມ່ນ ໃສ່ເສື້ອກັນຝົນ ບໍ່ແມ່ນໄດ້ວ່າຝົນເຊົາແລ້ວ ວັນນີ້ຈະມາສຳຫຼວດເນາະ ນ້ຳຂຶ້ນນ້ຳລົງ ລົງໄປທາງມັນລົງເປັນພຸ້ນແລ້ວ ມັນຢູ່ລຸ່ມແລ້ວນະ. ແຕ່ວ່າຄືໄທກໍຕ້ອງຝົນຕົກກໍຕ້ອງໄປ. ຂອງໄທຝົນຕົກກໍຕ້ອງໄປ ກາງຄືນກໍໄດ້ໄປອະ. ແມ່ນ ຄືຕ້ອງເອົາທັນທີເລີຍນະ. ບໍ່ແມ່ນວ່ານັ່ງຢູ່ໃນແບບວ່າ ນັ່ງຢູ່ໃນຫ້ອງຖະແຫຼງຂ່າວແລ້ວກິນກາເຟແລ້ວກໍເວົ້າອະ ບໍ່ແມ່ນ ບໍ່ແມ່ນນະ. ແມ່ນ ລາວສະຕາເດ້ອັນນີ້. ຮະ? ລາວສະຕາທີ່ບ່າວຕົ້ນອອກຂ່າວໄດ້ກິນກາເຟ. ໂອ້ ຫັກຕຸ້ຍແລ້ວເດ້ຜູ້ໜຶ່ງກິນກາເຟ ຜູ້ກິນກາເຟນະ. ເອົາເນາະທຸກຄົນ ສຳລັບຄລິບນີ້ກັນນີ້ແຫຼະ ຄືເຮົາມາເວົ້າກັນກໍຄືວ່າ ບ້ານເຮົາກໍຄືວ່າຕອນນີ້ກໍຄືບໍ່ສະຫງົບເນາະ ບໍ່ສະຫງົບ ກໍມັນສະຫງົບມາແຕ່ໃດແຫຼະເນາະ ມັນກໍເກີດຫັ້ນແຫຼະ ຄົນເຮົາເນາະ ມັນກໍຕ້ອງມີ. ຄືແຕ່ກີ້ມັນບໍ່ໄດ້ມີໂລກອອນລາຍ ບໍ່ໄດ້ເຫັນ ແນ່ນອນລະ ມັນບໍ່ໄດ້ເຫັນ ແຕ່ວ່າເຫັນແລ້ວກໍຢ້ານ. ແຕ່ຄັນມີແຕ່ກີ້ກໍຊິຢ້ານແຕ່ກີ້ພຸ້ນລະ. ກໍຄືທຸກມື້ນີ້ຄືມີໂລກອອນລາຍເນາະ ແມ່ນ ແຕ່ວ່າ ແມ່ນ ທຸກຄົນມີສື່ຢູ່ໃນມື ມີກ້ອງຢູ່ໃນມືເນາະ. ທຸກຄົນສາມາດຖ່າຍໄດ້ ໂພສໄດ້ນະ. ເນາະ ນີ້ກໍຄືສຳພາດຄ່າວໆເນາະທຸກຄົນ ມາເວົ້າກັນຄ່າວໆ ບ້ານ ຄືບ້ານບ່າວຕົ້ນກໍຄືທຸກວັນກໍຄືບໍ່ໄດ້ສະຫງົບສຸກ ຄືທີ່ຫຼາຍໆຄົນແບບວ່າອວດອ້າງນະທຸກຄົນ ຄືມີການຂ້າກັນ ມີການລັກເລັກ ມີການປຸ້ນ ມີການຫຍັງເນາະ ຄືເຫດການທີ່ນະຄອນຫຼວງວຽງຈັນທີ່ບ່າວຕົ້ນໃຫ້ເບິ່ງເນາະ. ເອົາ ທຸກຄົນ ສຳລັບຄລິບນີ້ກໍຂໍຂອບໃຈບ່າວຍອດເນາະ ທີ່ມາເປັນພິທີກອນນະ ແຕ່ວ່າພິທີກອນຂອງເຮົານີ້ຄືບໍ່ໄດ້ກິນກາເຟນະ ບໍ່ໄດ້ກິນກາເຟ. ຕຸ້ຍແລ້ວ ບໍ່ໄດ້ກິນກາເຟເນາະ. ສຳລັບຄລິບນີ້ບ່າວຕົ້ນກັບບ່າວຍອດກໍຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ.